ອາເມນ ຢາ ຫຼາຍໆ. ສະບາຍດີ ມື້ນີ້ເຮົາມີລູກຄ້າປິດສະໜາຄົນໜຶ່ງ ເພິ່ນຈະມາຊື້ລົດກັບເຮົາ ຂ້ອຍເລີຍຕ້ອງໄດ້ໄປເບິ່ງດ້ວຍຕົວເອງໃນການອອກສັນຍາ ແລະ ການມອບລົດ ແລະ ລູກຄ້າປິດສະໜາຄົນນີ້ຈະແມ່ນໃຜ? ຕາມຂ້ອຍມາເລີຍ. ແລະນີ້ເປັນລົດສຳຄັນທີ່ເຮົາໄດ້ຂຽນໄວ້. ສະບາຍດີ ສະບາຍດີ. Hello, hello, hello. Wow, your car so cool, huh? Yeah, thank you, thank you. Yeah, yeah, thank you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 . Wow! Thank you, thank you. Number one selling, good selling. ຫຼາຍຄົນຢາກຮູ້ວ່າ CEO BYD ແມ່ນໃຜນີ້ ນີ້ພີ່ນ້ອງ ລາວເອົາການເລີຍ ລາວພາວິນໄປເບິ່ງໂຮງງານເນາະ ວິນກໍເລີຍໝັ້ນໃຈວ່າ ໃນການແຈກ 10 ກວ່າຕື້ຄັ້ງນີ້ນີ້ ຕ້ອງມີ BYD ມື້ນີ້ກໍເລີຍມານີ້ພີ່ນ້ອງ ອັນນີ້ຊື້ໝົດແລ້ວເດີນີ້ພີ່ນ້ອງນີ້ ຊື້ແລ້ວເນາະ ຊື້ແລ້ວ ຊື້ແລ້ວ ນີ້ ລາຄາເຫັນບໍ່ ຄັນນີ້ກໍໂຄດງາມແຮງ ພີ່ນ້ອງ ເຫັນບໍ່ ເຈັດສີ່ບໍ່ ອໍ ສອງ ເຊັນຮຽບຮ້ອຍເດີພີ່ນ້ອງ Handmade cafe. Handmade? Yeah, you can make your home. Some cafe and ເອົາຈັ່ງຊີ້ພີ່ນ້ອງ ວັນເກີດວິນປີນີ້ເດີເນາະ ຜູ້ໃດຢາກໄດ້ລົດເນາະ ລະກະວິນຕັ້ງໃຈປີນີ້ຄື 10 ກວ່າຕື້ນະພີ່ນ້ອງ ທີ່ວ່າແຈກໃຫ້ກັບພີ່ນ້ອງຝັ່ງລາວເນາະ ວັນທີ 4 ເດືອນ 9 ເວລາ 8 ໂມງແລງ ເຮົາພໍ້ກັນໃນໄລຟ໌ສົດ. ຂອບໃຈໝູ່ເຈົ້າຫຼາຍໆ ຂອບໃຈທີ່ວ່າອຸດໜູນນ້ຳຫອມ ລະກະຂອບໃຈທີ່ວ່າ ນີ້ແຫຼະ ດີໃຈໄດ້ມາອຸດໜູນ BYD. Happy birthday to you. ໂອ້ ພໍ້ກັນເດີພີ່ນ້ອງເດີ ພໍ້ກັນ.